ເຮລໂລ ສະບາຍດີວັນອາທິດທຸກຄົນ. ມື້ນີ້ກໍຕາມເຄີຍເນາະ ເຮົາກໍມາບ້ານສວນອີກແລ້ວ. ເຊິ່ງມື້ນີ້ອາກາດໂຄດດີ ຝົນຕົກຍິບໆໜ້ອຍໜຶ່ງ. ເບິ່ງບັນຍາກາດພາບລວມໃນສວນເຮົາເນາະ ປ້າ ໝາກມ່ວງ ແບບມີແຕ່ໜ່ວຍໃຫຍ່ໆເລີຍໃດ໋ທຸກຄົນ. ພຸ້ນນະ ອັນນີ້ໝາກມ່ວງຂຽວສະເຫວີຍ ແຊບມາກນະ ມັນໆ. ແລ້ວກໍຍັງມີໝາກສີດາອີກ ຢູ່ສວນຄືປູກ ແລ້ວປູກໝາກໄມ້ ປູກຫຍັງຫຼາຍ. ອັນນີ້ກໍຕົ້ນໝາກມັງກອນ. ອັນນີ້ເປັນສິ່ງທີ່ພວກເຮົາພູມໃຈແຮງ ຄືຄ້າງອະງຸ່ນ ເຊິ່ງເຮົາກໍກິນໄປຫຼາຍຊຸດແລ້ວເນາະ. ນີ້ກໍມີໝາກມອນອີກ ອັນນີ້ກໍເອົາມາປັ່ນເຮັດນ້ຳ ຫວານ. ພາບບັນຍາກາດກ່ອນ ໄປ ມາຕໍ່ເບິ່ງ ຍັງມີໝາກຫຸ່ງອີກເດ້ ເຫັນບໍ່ ກຳລັງເລີ່ມສຸກ ແລ້ວກະມີທັງໂຕເຫີມແດ່ ໂຕດິບແດ່ ໄດ້ກິນທຸກອາທິດເລີຍ. ນີ້ຕົ້ນອາໂວຄາໂດ ເຊິ່ງວ່າຍັງບໍ່ທັນໄດ້ກິນໝາກຈັກເທື່ອເນາະ ຍັງບໍ່ໄດ້ກິນເລີຍ. ໄປ ເຮົາມາເຂົ້າສວນກັນ ໃຫ້ເບິ່ງພາບລວມຢູ່ໃນສວນເນາະ. ອັນນີ້ຄືແບບມີທຸກສິ່ງທຸກຢ່າງທີ່ວ່າສາມາດເຮັດກິນໄດ້ເລີຍທຸກຄົນ. ເກັບມາເຮັດກິນໄດ້ເລີຍ. ແລ້ວມາເບິ່ງມີຫຍັງແດ່. ນີ້ດອກແຄກໍຄືໜຶ້ງໄດ້ກິນຕະຫຼອດ. ນີ້ສະຫຼັດຂອງມັກເລີຍຈ້າ ກອບໆນະຈ້າ ອໍແກນິກ. ນີ້ຫອມບົ່ວ ປາດ ມີແຕ່ ແຕ່ລະໜານຫັ້ນນະ ປູ ລາວປູກເຕັມເລີຍເດ້. ຫອມປ້ອມຫັ້ນດັບໄປລະ. ອັນນີ້ກໍຄືຫອມລາບ ນີ້ ແບບມັນມີໃບມິ້ນປົນນຳ ບົວລະພາ ຫອມ. ນີ້ຜັກນາງຕູວ່າຊັ້ນເດ້. ອຸ້ຍ ອັນນີ້ໝາກເຜັດ ເຫັນບໍ່ທຸກຄົນ ປ້າ ຕຶງໆເລີຍເດ້ ຄັກຂະໜາດ. ມາເບິ່ງຕໍ່ ອັນນີ້ຄືມັນມີຫຼາຍຕະຫຼອດເດ້ ແຕ່ວ່າກຸ້ງບໍ່ຄ່ອຍມັກກິນນະ ໝາກມະລະຫັ້ນນະ ຫຼືວ່າໝາກໄຊບໍ ເຂົາເຈົ້າເອີ້ນເນາະ ມັນຂົມໆຫັ້ນນະ ບໍ່ກິນ ແຕ່ວ່າມີຫຼາຍ. ຜັກບົ້ງ ອັນນີ້ກໍຂຶ້ນທຳມະຊາດເດ້ທຸກຄົນ ເຄີຍປູກແລ້ວ ບາດນີ້ບໍ່ໄດ້ຫວ່ານໃໝ່ ແລ້ວມັນກໍຂຶ້ນ. ນີ້ຜັກຫົມກໍໄດ້ເດັດໄປແກງເດ້. ໝາກອຶ ທຸກຄົນ ໝາກອຶນີ້ໄດ້ກິນຫຼາຍຮອບແລ້ວ ໜ່ວຍໃຫຍ່ໆ. ອັນນີ້ມັນຫາກະເຫັນຂຶ້ນມາເພີ່ມອີກ. ຕໍ່ມານີ້ນະ ທຸກຄົນເຄີຍກິນບໍ່ ຍອດດອກຂ່າ ແຊບເດີ ຫອມ. ໝາກເຂືອກໍບໍ່ອຶດເລີຍນະ ໝາກເຂືອຂາວ ໝາກເຂືອເຫຼືອງ ອີ່ຫຍັງມີຄົບເບິດເລີຍ. ແລ້ວກໍມີໝາກເຂືອມ່ວງ ມີຫຍັງຕ່າງໆເນາະ ມີບັກຫຼາຍໆເລີຍ ປູເອົາລົງ. ໝາກຖົ່ວເອົາມາຕຳ ອຸ້ຍ ໝາກຖົ່ວໄຮ່ແຊບເດ້ທຸກຄົນ. ນີ້ໆໆ ເປັນຄ້າງເລີຍ ເຕັມເລີຍ ເກັບກິນໄດ້ຕະຫຼອດເລີຍ. ໜ້ອຍໜຶ່ງ ກິນໄກ່ແລ້ວກໍຕ້ອງເກືອລາວແດ່ຊີ້ນະ. ມາກິນແຕ່ໄກ່ແລ້ວກໍເກືອພ້ອມເນາະ. ມາເບິ່ງ ເຫັນບໍ່ ໄກ່ນະໂຄດຫຼາຍເລີຍເດ້. ນີ້ໄກ່ກໍຢາກຢ້ານໜ້ອຍໜຶ່ງ ເຫັນເຮົາຍ່າງມາເນາະ ຢ້ານເຮົາຈັບໄປກິນ. ມາເບິ່ງເນາະ ອັນນີ້ກໍໜໍ່ໄມ້ກໍໄດ້ແກງຢູ່ໃດ໋ທຸກຄົນ ໄດ້ແກງເລື້ອຍຢູ່. ອັນນີ້ຊຶ່ງຊ່ວງນີ້ມັນຈະຄອດແດ່ແລ້ວເນາະ ບໍ່ຄ່ອຍມີຫຼາຍ. ກໍຈະມີ ນີ້ ຜັກເນົ່າ ຜັກຄະ ນີ້ນະ ກິນກັບຕຳບັກຫຸ່ງກໍໄດ້ ໃສ່ແກງໜໍ່ໄມ້ກໍເລິດເນາະ. ເບີເຕັມເລີຍ ພຸ້ນນະ ພຸ້ນນະ ເບິ່ງຍອດ. ຕໍ່ມາກໍຍັງມີອັນນີ້ອີກໄດ໋ທຸກຄົນ ອັນນີ້ນະ ເອົາມາເຮັດກິນໄດ້ ຕົ້ນອັນ ໃບມັນຕົ້ນ ເອົາມາເຮັດພັນຊີ້ນຫຍັງໃສ່ກິນ. ອັນນີ້ເປັນຢາເດີທຸກຄົນ ຮູ້ບໍ່ວ່າແມ່ນຫຍັງ ເຄືອເຂົາຫໍ ເຊິ່ງກໍຂົມຄືກັນ ແຕ່ວ່າບໍ່ຮູ້ ບໍ່ຄ່ອຍມັກ. ຫຼັງຈາກຊົມສວນແລ້ວກໍມານັ່ງຈິບກາເຟ ເບິ່ງເດີ ນີ້ ບາຍບາຍ ໄປລະເດີ ຂອບໃຈ.